ຊ່ວງໃດກໍໄດ້. ເວລາເຮັດງານກໍໄດ້ບໍ່? ໄດ້. ບໍ່ໄດ້ເຮັດງານບໍ່ຊະ? ກໍເຮັດຢູ່ ແຕ່ກໍຊ່ວງອອກໄປພັກທ່ຽງ. ໂອ້ ແຕ່ວ່າເວລາເຮັດວຽກເຮັດງານນີ້ຄືຫຼິ້ນໂທລະສັບບໍ່ໄດ້ເນາະ? ໂດຍ. ໂດຍ ໂດຍ ໂດຍ. ໄດ້ເງິນມານີ້ຈັ່ງໃດ ໃຊ້ຈ່າຍຜູ້ດຽວ ແບ່ງ? ໃຫ້ແມ່. ໃຫ້ແມ່ນຳ. ໂດຍ. ຈັກຄົນຢູ່ເຮືອນກັບນ້ອງຕອນນີ້? ຢູ່ເຮືອນກັບແມ່ສອງຄົນ. ພໍ່ໄປໃສ? ພໍ່ແຍກທາງກັນເລີຍ. ປັດຈຸບັນນີ້ຢູ່ກັບແມ່ຢູ່ສອງຄົນເນາະ? ໂດຍ. ເປັນລູກສາວດຽວພ້ອມບໍ່ນີ້? ໂດຍ. ເນາະທຸກຄົນ ລູກສາວຫຼ້າ ລູກສາວດຽວເນາະທຸກຄົນ. ຕຽມໂລດຄ່າດອງຄ່າສິນສອດ ແພງແນ່ນອນບໍ່? ປົກກະຕິແລ້ວໂດຍລວມນີ້ ແບບເຂົາເຈົ້າແຕ່ງງານຢູ່ໃນບ້ານນີ້ ຄ່າດອງແພງບໍ່? ຈັກໄດ້ເບິດຕອນໃດ. ບາງຄົນກະແພງຢູ່. ເຮັດຊື່ ບາງຄົນເຂົາເອົາຜົວຕ່າງປະເທດກະແພງ. ໄປໃສລະບັດນີ້? ຖ້ານ້ອງນີ້ເນາະ ອະນາຄົດແບບຢາກໄດ້ຄູ່ຊີວິດເນາະ ເປັນສາມີນີ້ ຄົນລາວ ຄົນໄທ ຄົນຕ່າງປະເທດນີ້? ຄົນທາງໃດກໍໄດ້. ເລືອກບໍ່ໄດ້ບໍ່? ເລືອກບໍ່ໄດ້. ກໍຖືວ່າທາງໃດກໍໄດ້ແມ່ນບໍ່? ໂດຍ. ເພາະວ່າສ່ວນຫຼາຍເຂົາເຈົ້າຈະໄດ້ແຕ່ຜູ້ບ່າວຕ່າງປະເທດສ່ວນຫຼາຍນີ້ ແຕ່ຄົນເຮົານີ້ທາງໃດກໍໄດ້ເນາະ. ໂດຍ. ງ່າຍໆ ສະບາຍໆ ເລື່ອງໜ້າຕົງໜ້າຕານີ້ກໍພໍເຂົ້າວັດເຂົ້າວາໄດ້ເນາະ. ບໍ່ຈຳເປັນຕ້ອງວ່າຕ້ອງຫຼໍ່ ຕ້ອງເລີດຫຼູເນາະ. ໂດຍ. ຢ່າງເຊັ່ນແບບຜູ້ບ່າວຄູ່ມື້ມັນກຳລັງຮິດຄູ່ມື້ເນາະ ມັນຊິມີຊົງສັ້ນ ຊົງເອ ຊົງຫຍັງຕ່າງໆນີ້ນະ ມີຢູ່ບໍ່ໃນສະເປັກນີ້? ບໍ່ມີ. ບໍ່ມີ. ຊິເປັນຊົງສັ້ນ ຊົງເອ ຊົງຫຍັງກໍໄດ້ແມ່ນບໍ່? ແມ່ນ. ນ້ອງຄົນນີ້ເປັນຜູ້ຈົບຜູ້ງາມເນາະທຸກຄົນເນາະ ໜ້າຕາດີ ແຕ່ວ່າບໍ່ເລືອກເນາະ ບໍ່ເລືອກຫຼາຍວ່າງ່າຍກະ ຫຼັກໆຄືນ້ອງເພິ່ນນີ້ກໍຢາກໄດ້ຄົນນິໄສດີຫັ້ນແຫຼະເນາະ. ໂດຍ. ນິໄສດີ ແລ້ວກໍມີຄວາມຈິງໃຈເນາະທຸກຄົນ. ໂດຍ. ເຮັດຜູ້ບ່າວໂທນຳບາດນີ້ ວ່າແຕ່ມີຜູ້ບ່າວແລ້ວວະ. ຮັລໂຫຼ. ໂອ້ຍ ບໍ່ແມ່ນ. ເອີ ຖ່າຍຄລິບຢູ່. ເອີ ດຽວຊິໄປ. ຄືວ່າໝູ່ໂທນຳແລ້ວແມ່ນບໍ່? ເອື້ອຍແຫຼະບັງ. ໂອ້ ໂທນຳໄປໃສ? ໄປກິນຕຳບັງ. ໂອ້ ເນາະທຸກຄົນ ກໍຖືວ່າເພິ່ນຊິໄປກິນຕຳບັກຫຸ່ງ. ແຕ່ລະມື້ເລີກງານມາກໍຊຸມແຊວກັນຈັ່ງນີ້ບໍ່? ແມ່ນ. ບໍ່ໄດ້ພາກັນໄປແບບກິນແບບຈັ່ງໃດ ສັງສັນນຳຮ້ານນຳຫຍັງບໍ່ຊະ? ບໍ່. ປົກກະຕິແລ້ວນ້ອງເປັນຄົນມັກໄປທ່ຽວຢູ່ບໍ່? ກະ ຄັນວ່າມີບຸນມີສິນກະໄປ ຄັນວ່າບໍ່ມີກະຢູ່ເຮືອນ. ເວລາໄປບຸນໄປສິນນີ້ ຜູ້ບ່າວບໍ່ໄດ້ແຊວບໍ່ໄດ້ຫຍັງບໍ່? ກະມີ. ຄືຊິບໍ່ເຫຼືອແລ້ວເນາະ. ໂດຍ. ແຕ່ວ່າຈັ່ງໃດ ແບບແຊວຫຼິ້ນຊື່ ໆ. ໂດຍ. ແບບວ່າແຊວແບບບໍ່ມີຄວາມຈິງໃຈເນາະ. ຊື່ນ້ອງອໍ ນ້ອງເອີນ. ໂດຍ ໂດຍ ທຸກຄົນ. ເອື້ອຍເພິ່ນນະນ້ອງອ້ອຍ ອັນນີ້ເອີນ. ເພິ່ນນີ້ກະຖືວ່າເປັນສາວໄວລຸ້ນເນາະ. ໂດຍ. ແມ່ຫ່ວງບໍ່? ຫ່ວງ. ຖ້າວ່າມີຜູ້ບ່າວມາຈີບນີ້ ແມ່ໃຫ້ເຂົ້າເຮືອນຢູ່ບໍ່? ໃຫ້ເຂົ້າຢູ່ ແຕ່ກະນັ່ງຫຼິ້ນຢູ່ນອກຫັ້ນແຫຼະ ບໍ່ໃຫ້ເຂົ້າເຮືອນ. ແບບວ່າ ໂອ້ຍ ຢືນຢູ່ພຸ້ນເດີວ່າ ຢ່າເຂົ້າໃກ້ ຢ້ານວ່າແມ່ຫ່ວງເກີນເຫດ. ໂອ້ ບໍ່ແມ່ນເນາະ. ຢູ່ຄົນລະຟາກຮົ້ວວະ. ເອີ ຫ່ວງໃຫ້ແຕ່ບໍ່ໃຫ້ໄປຫຼິ້ນ ແຕ່ວ່າໃຫ້ມາຫຼິ້ນຢູ່ເຮືອນຫາໄດ້ຢູ່. ໂດຍ ໂດຍ ແບບວ່າມາແບບໃຫ້ພໍ່ໃຫ້ແມ່ເນາະ ເຫັນໄດ້ເຫັນໜ້າເຫັນຕາເນາະ ວ່າ ເອີ ຜູ້ທີ່ມາຈີບລູກສາວນີ້ເປັນຄົນແບບໃດ ບຸກຄະລິກແບບໃດເນາະ. ການເລືອກເນື້ອຄູ່ນີ້ຕ້ອງໃຫ້ຜ່ານຫູຜ່ານຕາແມ່ພ້ອມບໍ່? ແມ່ນ. ແບບວ່າລູກມັກຢູ່ ແຕ່ວ່າແມ່ບໍ່ມັກນີ້ ບໍ່ໄດ້ແມ່ນບໍ່? ກະໄດ້ຢູ່. ເຮັດໄດ້ຊະ ຖ້າວ່າລູກເພິ່ນມັກ ແມ່ເພິ່ນບໍ່ມັກ ແມ່ເພິ່ນເບິ່ງຄືບໍ່ຊົງບໍ່ຄືຊີ້ນະ ນ້ອງຊິເຮັດໄດ້ຊະ? ກະບໍ່ຮູ້. ມັນຢາກມີໄດ໋ບາງທີເນາະ ແບບວ່າແມ່ຫ່ວງລູກຫັ້ນນະ ແມ່ເປັນຫ່ວງ ແມ່ກະເປັນຫ່ວງອະນາຄົດຂອງລູກຫັ້ນນະ. ກະຢ່າມັນເນາະ ວ່າເປັນເລື່ອງອະນາຄົດເນາະ. ໂດຍ. ຖ້າວ່າແມ່ບໍ່ມັກນຳ ກະມີແຕ່ວ່າໃຫ້ທາງຜູ້ຊາຍນີ້ພະຍາຍາມເອົາຊະນະໃຈແມ່ໃຫ້ໄດ້ເນາະ. ໂດຍ. ຖ້າມີຄົນຢາກມາຫາແບບໜຸ່ມໄທເນາະ ໜຸ່ມໄທ ຫຼື ໜຸ່ມຕ່າງປະເທດຢາກມາຫານີ້ໄດ້ແມ່ນບໍ່? ບໍ່ ຕ້ອງຖາມແມ່ແມ່ນບໍ່? ໂດຍ. ໂອ້ ໂດຍ ທຸກຄົນເນາະ ມີແຕ່ວ່າແຫຼະທຸກຄົນເດີ ຢາກຮູ້ຫຍັງກະມີແຕ່ວ່າໂທຖາມນ້ອງເພິ່ນແຫຼະເນາະ ນ້ອງເພິ່ນກະໄດ້ໃຫ້ມາເປັນທາງ WhatsApp ແຕ່ຖ້າວ່າເປັນ LINE ຖ້າມີຄົນສົນໃຈຢາກໄດ້ ນ້ອງກະຊິສະໝັກມາໃຫ້ເນາະ. ໂດຍ. ຕິດຕໍ່ນ້ອງບໍ່ໄດ້ກະຕິດຕໍ່ທາງທີມງານເຮົາໄດ້ເນາະທຸກຄົນເນາະ ວ່າທາງຊິເປັນທາງ YouTube ບໍ່ ຫຼືວ່າທາງແຟນເພຈບໍ່ເນາະທຸກຄົນເນາະ. ກະຕິດຕໍ່ມາໄດ້ເນາະທຸກຄົນ. ຖ້ານ້ອງເອງກະມີ ຊື່ນ້ອງຈັ່ງໃດກໍນ້ອງ? ສຸນີ. ນ້ອງສຸນີເນາະທຸກຄົນເນາະ. ຜູ້ເພິ່ນກະເປັນໄດ້ເຮັດວຽກເຮັດງານແລ້ວ ຫາເງິນລ້ຽງຕົນເອງເນາະ ຫຼືວ່າລ້ຽງ ລ້ຽງແມ່ນຳບໍ່? ໂດຍ. ແມ່ອາຍຸຫຼາຍປານໃດແລ້ວ? ປະມານ 45. 45 ແມ່ເພິ່ນກະເຮັດວຽກງານກັນບໍ່? ບໍ່. ປັດຈຸບັນນີ້ແມ່ປະກອບອາຊີບຫຍັງ? ເອົາຫຼານ ເອົາລູກ. ໂອ້ ຫຼານຜູ້ນ້ອຍນີ້. ໂດຍ. ເອົາໃຫ້ປ້າໄປເຮັດວຽກ ບໍ່ມີຄົນເອົາໃຫ້. ໂອ້ ຢາກໄດ້ຜູ້ບ່າວ. ໂດຍ. ເນາະ ຢາກໄດ້ຜູ້ບ່າວລົມ ມື້ເພິ່ນໂສດເຫງົາແຮງເນາະທຸກຄົນ. ຖ້າວ່າຜູ້ບ່າວທາງໃດສົນໃຈກໍມາລົມກັບເພິ່ນໄດ້ ມາຈີບເພິ່ນໄດ້. ໂດຍ. ເພິ່ນຍິນດີລົມ ຖ້າວ່າຜູ້ໃດຄຸຍດີ ຄຸຍດູຮູ້ມ່ວນ ເພິ່ນກະຄຸຍນຳເນາະ. ຖ້າຜູ້ໃດຄຸຍແບບຄືຄົນເມົາເຫຼົ້ານີ້ກະ ຫ້ວຍ ຊິຄຸຍບໍ່? ໂດຍ ໂດຍ ທຸກຄົນເນາະ. ຄືຜ່ານມາກໍມີຜູ້ບ່າວມາຫຼິ້ນມານັ້ນລົມເຮືອນຢູ່ບໍ່ເນາະ? ກະມີແຕ່ຜູ້ບ່າວໝູ່ ແຕ່ກະບໍ່ເຄີຍລົມ. ແລ້ວຜູ້ບ່າວນ້ອງນີ້ຊະ? ບໍ່ມີ. ບໍ່ມີ. ໂດຍ. ຊິຖາມຊິ ເຄີຍມີແຟນບໍ່? ໄດ້ໃຫຍ່ເປັນສາວມານີ້. ເຄີຍ. ເຄີຍມີແຟນຕອນອາຍຸຈັກປີ? ປະມານ 13 14. 13 14 ປີ ມີແຟນແລ້ວເນາະ. ໂສດ. ຄັນຊິເວົ້າສະໄໝອ້າຍ 13 ປີ ຍັງຫຼິ້ນອັນຂອງຂະໜົມ. ທີ່ວ່າ 13 14 ປີນີ້ເຄີຍມີແຟນ. ໂດຍ. ບໍ່ໄດ້ຕົວະຜູ້ບ່າວ. ໃຜຊິຕົວະໃຜ? ຜູ້ບ່າວຕົວະ. ຕົວະແມ່ນບໍ່? ປົກກະຕິຜູ້ສາວໜ້າຕາດີຕ້ອງຕົວະຜູ້ບ່າວນະ. ຄັ້ງແລກບໍ່ນີ້ ຖ່າຍຄລິບ? ໂດຍ ຄັ້ງແລກ. ເປັນຈັ່ງໃດຄວາມຮູ້ສຶກຕອນນີ້? ອາຍ. ອາຍ. ສົມມຸດວ່າອາຍວ່າຊີ້ ຖ້າວ່າຜູ້ບ່າວໂທມາແລ້ວເປີດກ້ອງຄຸຍກັນນີ້ ກໍໄດ້. ບໍ່ອາຍບໍ່ຊະ? ບໍ່. ບໍ່ແມ່ນໄດ້ເປີດມາແລ້ວໃຫ້ເບິ່ງແຕ່ຫຼັງຄານີ້ ບໍ່ໄດ້ເດ້. ຖືວ່າເປີດເບິ່ງໜ້າເບິ່ງຕາກັນໄດ້ເນາະ. ໂດຍ. ບໍ່ອາຍດອກ ເຮົາສອງຄົນເນາະ ແມ່ນບໍ່ນະ? ເນາະ ທຸກຄົນເນາະ ກໍຖືວ່າເປັນຄັ້ງແລກເນາະ ທຸກຄົນ ໃນການຖ່າຍຄລິບເພິ່ນ ເພິ່ນກໍມີຄວາມອາຍແດ່ຈັກໜ້ອຍ. ສົມມຸດເປີດຄລິບເປີດໃຈໄປແລ້ວ ມີຜູ້ສົນໃຈ ເພິ່ນຢາກມາຫຼິ້ນມາທ່ຽວມາສັງສັນກັນນີ້ກໍໄດ້ຢູ່ຕິເນາະ ມາຢ້ຽມມາຢາມນີ້ນະ. ເອົ້າ ຕ້ອງຖາມແມ່. ໂອ້ ຕ້ອງຖາມແມ່ຊະກ່ອນເນາະ. ຕັດສິນໃຈເອງນີ້ບໍ່ໄດ້. ໂອ້ ລູກສາວແມ່ຫວງກໍທຳມະດາ. ສາວຫຼ້າ ຂໍບໍ່ ຂໍແສນໜຶ່ງ ບໍ່ມີເງິນ. ສາວຫຼ້າເນາະ ທຸກຄົນເນາະ. ຜູ້ໃດສົນໃຈຢາກເປັນລູກເຂີຍຫຼ້າເພິ່ນກໍ ຍິນດີ. ອາຍຸ 15 ປີນີ້ຄືຊິຍັງບໍ່ພ້ອມສະຫຼະໂສດດອກເນາະ. ກະວ່າຈັກປີຈັ່ງຊິພ້ອມ? ປະມານ 19 20 ປີ. 19 ຫາ 20 ປີເນາະ ຖ້າວ່າໄດ້ ຖ້າວ່າມີເນາະ. ກໍຄືຊິໄດ້ຊິມີຢູ່ດອກເນາະ ສຳລັບຜູ້ບ່າວ ແຕ່ບັນຫານີ້ຄືວ່ານ້ອງນີ້ຊິມີຄວາມພ້ອມຫຼືບໍ່ເທົ່ານັ້ນແຫຼະ. ໂດຍ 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 ກໍຄືເມື່ອກີ້ມີຄົນໂທນຳ ມີແຕ່ໝາກຫຸ່ງ. ໂດຍ. ຊິຖາມຈັ່ງຊີ້ກ່ອນເນາະ ແຕ່ລະມື້ນະ ຢູ່ໃນຄົວເນາະ ເຮືອນຄົວຊານນີ້ ນ້ອງເປັນຢູ່ໄດ້ກິນເປັນບໍ່? ກໍເຮັດເປັນ. ເຮັດເປັນແມ່ນບໍ່? ແກງໜໍ່ໄມ້ເປັນບໍ່? ເປັນ. ລາບເປັດລາບໄກ່ໄດ້? ໄດ້. ແຕ່ລະມື້ກໍມີແຕ່ນ້ອງເຮັດບໍ່? ບາງມື້ກໍ ຄັນວ່າເຂົ້າກາງເວັນກໍມີແຕ່ແມ່. ເຂົາຊິໂອນໃຫ້ເຈົ້າເລີຍ ເງິນສົດເຮົາເບິດແລ້ວ. ໂດຍ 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 ອອກມາຖ່າຍຄລິບນີ້ຊິແມ່ບໍ່ຫວງບໍ່ຊະ? ບໍ່ ບອກເພິ່ນແລ້ວ. ເພິ່ນວ່າແນວໃດ? ບອກວ່າໄປໂລດ. ໂດຍ ໂດຍ ຢ້ານວ່າ ໂອ້ຍ ບໍ່ໄດ້ເດ້ ຢ້ານວ່າຊິມີຄົນມາລົມມາຈີບມາຫາບໍ່ໄດ້ ແມ່ຫວງນີ້ ບໍ່ແມ່ນເນາະ. ໂດຍ ໂດຍ ບອກເພິ່ນແລ້ວ. ບອກແລ້ວກໍຖືວ່າແມ່ອະນຸຍາດເນາະ. ໂດຍ. ໃນການຖ່າຍຄລິບທຸກຄົນ ມີແຕ່ວ່າມາລຸ້ນນຳກັນທຸກຄົນເນາະ ວ່າເພິ່ນນີ້ຊິໄດ້ຜູ້ບ່າວທາງໃດ. ເປັນຜູ້ບ່າວລາວຄືກັນບໍ່ ຫຼືວ່າຜູ້ບ່າວໄທບໍ່ ຫຼືວ່າຕ່າງປະເທດບໍ່ເນາະ? ໂດຍ. ໂອ້ ນຳນີ້ແຫຼະທຸກຄົນເນາະ. ຫຍັງ? ແລ້ວແຫຼະ. ຈົ່ງໄວ້ຫຼາຍໆເດີ. ພ້າວ ພ້າວ ນ້ອງ ໝູ່ໂທນຳເນາະ. ດຽວຕຳບັກຫຸ່ງຊິຄາຍເຄື່ອງເລີຍເນາະ. ເອົ້າເນາະ ຢ່າໄດ້ຊະ. ໂອເຄຊະພີ່ນ້ອງເນາະ. ຂອບໃຈເດີ ຢູ່ດີມີແຮງເດີ. ສະບາຍດີທາງນ້ອງສຸນີ. ໂດຍ ໂອເຄ ເຂົ້າໃຈນ້ອງຫຼ້າ ສະບາຍດີ. ສະບາຍດີ.